ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍມາພາທ່ານຜູ້ຊົມເລາະເບິ່ງຕະຫຼາດຢູ່ຫຼັກ 35 ຫົນທາງໄປເມືອງຈຳພອນທ່ານຜູ້ຊົມ. ອັນນີ້ຄືຕະຫຼາດແຄມທາງເດີທ່ານຜູ້ຊົມເດີ. ນີ້ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນນີ້ ວ່າມີຫຍັງແດ່. ມີອາຫານປ່າຂອງດົງຫຼາຍທ່ານຜູ້ຊົມນີ້ ໃຫ້ທ່ານຜູ້ຊົມເບິ່ງນຳກັນເລີຍ. ມີຫວາຍ ມີນີ້ ມີ ໂອ້ ຫຼາຍ ແຕ່ກໍໃຫ້ທ່ານຜູ້ຊົມມາເບິ່ງເອງເນາະ. ຖ້າວ່າຂາຍໄປໄກມາກໍຈອດລົງແວະຊື້ເຄື່ອງຊື້ຂອງໄດ້ນີ້ ຢູ່ບໍລິເວນນີ້ ມີຫຼາຍສິ່ງຫຼາຍຢ່າງທ່ານຜູ້ຊົມ ທີ່ທ່ານຜູ້ຊົມເຫັນໃນຂະນະນີ້ແຫຼະ. ແມ່ຄ້າກໍໃຈດີດີເດ້ ແມ່ຄ້າກໍຖາມໄດ້ ແມ່ນຫຍັງໄດ້ນີ້ ເລາະເບິ່ງໄດ້. ນີ້ມີຫຼາຍຢ່າງ ໝາກເຜັດກໍມີ ຜັກບົວກໍມີ ໝາກກ້ວຍກໍມີ ທ່ານຜູ້ຊົມ ສົ້ມກໍມີ. ນີ້ຫຼາຍຢ່າງນີ້ ໃຫ້ທ່ານຜູ້ຊົມເຫັນນີ້ແຫຼະ ໃນຂະນະນີ້. ເບິ່ງເອົາທ່ານຜູ້ຊົມ ຢາກໄດ້ຫຍັງກໍມາແວ່ມາຊື້ ອຸດໜູນປະຊາຊົນໄດ້ເດີທ່ານຜູ້ຊົມເດີ. ນີ້ມາອຸດໜູນພໍ່ແມ່ປະຊາຊົນໄດ້ ມີຫຼາຍຢ່າງ ມີສັດໄປປ່ອຍກໍມີເດີ ມີນົກເຂົາ ນົກຫຍັງຫຼາຍຢ່າງ ຜັກກໍມີນີ້ ຜັກຫຍ້າຂ່າຂີງ. ອັນນີ້ກໍບັກເຜັດ ເຜັດດິບ ອັນນີ້ກໍຜັກບົວ ນີ້ນ້ຳມັນເຜົານະ ອັນນີ້ກໍໝາກຖົ່ວລຽນນີ້ທ່ານຜູ້ຊົມນີ້. ມາເລາະເບິ່ງໄດ້ນີ້ ຕະຫຼາດດົງ ທາງຫຼັກ 35 ແຖວເມືອງນີ້ແຫຼະ ເມືອງໄກສອນ ເມືອງໄຊບົວທອງນີ້ ບໍລິເວນນີ້ທ່ານຜູ້ຊົມ ຫົນທາງໄປເມືອງຈຳພອນ ເອີ້ນວ່າທາງເລກ 13 ໃຕ້ທ່ານຜູ້ຊົມ. ອັນນີ້ກໍມີພາເຂົ້າ ມີຕິບເຂົ້າ ນີ້ຕິບເຂົ້າກໍງາມໆນີ້ທ່ານຜູ້ຊົມ ມາຊື້ໄດ້ ຢາກໄດ້ໜ່ວຍໃດກໍເລືອກເອົາ ງາມໄດ໋ ຕິບເຂົ້າຕິບນ້ຳນີ້ຫຼາຍ. ນີ້ຄວາມສວຍສົດງົດງາມຂອງຕິບເຂົ້ານີ້ ໂອ້ ຫຼາຍ. ອັນນີ້ກໍອາຫານການກິນນີ້ ນີ້ແມ່ຄ້າກໍໃຈດີດີນີ້ ຢາກຊື້ຫຍັງກໍໄດ້ນີ້ ໝາກມ່ວງໝາກຫຍັງກໍຫຼາຍນີ້ ໝາກໝອກໝາກໄມ້ກໍຫຼາຍ. ນີ້ມາເລາະໄດ້ນີ້ທ່ານຜູ້ຊົມນີ້ ແມ່ນໝົດແລ້ວນີ້ ໝາກໝອກໝາກໄມ້ນີ້ ຢາກໄດ້ໝາກຫຍັງກໍມາຊື້ໄດ້ ມາເລາະຊື້ ມາເລາະຊົມ ແມ່ຄ້າກໍໃຈດີດີໄດ໋. ນີ້ຢູ່ແຖວນີ້ກໍ ໂອ້ ຫຼາຍ. ຖ້າວ່າຜູ້ໃດຢາກໄດ້ສັດປ່າກໍມາເວັນໆແດ່ເດີທ່ານຜູ້ຊົມເດີ. ຂໍຈົບຄລິບເທົ່ານີ້ກ່ອນທ່ານຜູ້ຊົມ.